ບາຍດີພີ່ນ້ອງ, ມື້ນີ້ເຊົ້າວັນທີ 26 ເນາະ ຫຼືວັນສຸກ ຊິພາເລາະເບິ່ງບັນຍາກາດຝົນຕົກລິນ ລິນ ລິນແຮງສ່ຳໃດ. ເປັນໄງ ນ້ຳໄຫຼຄອງ ອໍ ໂທ້ ຫຼາຍໆ ຫຼາຍໆ. ຕອນນີ້ກຳລັງຊິເດີນທາງຈາກບ້ານດົງໂພສີ ໄປເມືອຮ້ານເນາະ, ຮ້ານຢູ່ບ້ານໜອງໄຂ່ ເຮົາຕ້ອງຜ່ານສອງໝູ່ບ້ານ. ອັນນີ້ບ້ານດົງໂພສີນີ້ເນາະ, ອັນນີ້ສຸກສາລາ ໂຮງໝໍນ້ອຍ ບ້ານດົງໂພສີ ກຳລັງອອກວິກສົມບານ. ອໍ ນ້ຳໄຫຼແຮງເລີຍເດ້ພີ່ນ້ອງເອີຍ. ໂອ້ ໄຫຼຫຼາຍແທ້. ຄ່ອຍໆໄປເນາະພີ່ນ້ອງເນາະ, ເພາະວ່າຝົນຕົກລິນ ຂັບລົດໄວບໍ່ໄດ້ ຢ້ານ. ຕົກລິນ ຝົນຕົກລິນ ຕົກແຮງຊ້ຳ. ເຈົ້າ ເຂົ້າຜູ້ເພິ່ນ ເຂົ້າສຸກແລ້ວນີ້ ຝົນຕົກຮຳນີ້ປຽກແອແຍະ. ເດືອນ 9 ເດືອນ 10 ຝົນມັນບໍ່ຕົກ ເຂົ້າຕາຍຈົນຈະເບິດ. ອໍ ນ້ຳຫຼາຍອີ່ຫຼີເດ້ນີ້. ທາງໃດແດ່ຝົນຕົກ ຄອມເມັນມາແດ່ເດີ. ມັນຊິຕົກທົ່ວປະເທດບໍ່ເນາະ? ຕອນນີ້ກຳລັງຊິເຂົ້າບ້ານນ້ຳປູກ ເຂົ້າກຳລັງຊິສຸກ ຝົນຮຳກ່ອນ. ໂອ້ ງູ ງູ ງູ. ນີ້ໆໆ ບ້ານນ້ຳປູກ ປ້າຍບ້ານນ້ຳປູກ ບ້ານນ້ຳປູກ ກຳລັງເຂົ້າບ້ານນ້ຳປູກ. ກຳລັງເຂົ້າບ້ານນ້ຳປູກ. ໂອ້ ບໍ່ແມ່ນ ຝົນຕົກແຮງດີເດ້ນີ້ ບໍ່ແມ່ນມັນລິນເດ້ ຕົກແຮງເລີຍເດ້ນີ້. ເຊັດໃຫ້ກ່ອນ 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 ເຊັດ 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 ເຊັດ. ລືມເປີດແອເນາະ. ນີ້ຄືບ້ານນ້ຳປູກເດີ ນີ້ເດີ ຊິພາເລາະເບິ່ງຕາມແຄມທາງເດີພີ່ນ້ອງເດີ ເບິ່ງນຳກັນເດີ ວ່າທາງຍ່າງມາຮອດນີ້ ຄວາມຈະເລີນກ້າວໜ້າ ມັນໄປໜ້າຕິກໆເລີຍໄດ໋. ມີແຕ່ເຮືອນຫຼັງບັກໃຫຍ່ຕາມແຄມທາງ.